ນາທ່ານ, ກັບມາພົບກັນອີກແລ້ວກັບລາຍການເມືອງລາວໃນອາທິດນີ້ ພອດແຄສ ທາງວິທະຍຸເອເຊຍເສລີ. ແລະ ໃນແຕ່ລະ EP ເຮົາກໍຈະມີຫຼາກຫຼາຍເລື່ອງລາວມາສະເໜີທ່ານ, ຮວມທັງມີການສຳພາດນຳ. ສະບາຍດີ. ສະບາຍດີບັນດາທ່ານ. ຍິນດີຕ້ອນຮັບທ່ານເຂົ້າສູ່ລາຍການເມືອງລາວໃນອາທິດນີ້. ສະບາຍດີ ອ້າຍອຸ່ນແກ້ວ. ສະບາຍດີ ສຸພັດຕາ ເປັນຈັ່ງໃດ? ໂອ້ ເຈົ້າ EP ນີ້ເນາະ ເຮົາກໍຈະມາເວົ້າເລື່ອງກ່ຽວກັບເດັກນ້ອຍນັກຮຽນຊັ້ນປະຖົມ ແລ້ວກໍນັກຮຽນມັດທະຍົມຕອນຕົ້ນປົນກັນ ວ່າພວກເຂົາເຈົ້ານີ້ມີຄວາມບາກບັ່ນ ແລ້ວກະເຫັນການສຶກສານີ້ເປັນສິ່ງສຳຄັນໃນອະນາຄົດພາຍພາກໜ້າຂອງເຂົາເຈົ້າຫັ້ນນະເຈົ້າ. ກໍແນ່ນອນລະ ການສຶກສາລະຫວ່າງໃນເມືອງກັບຊົນນະບົດນີ້ ມັນກໍມີຫຼຸດໂຕນກັນ. ເຈົ້າ ກໍບໍ່ຕ້ອງອະທິບາຍດອກວ່າມັນຫຼຸດໂຕນກັນຈັ່ງໃດ. ສັງເກດພາບທີ່ວ່າເຂົາເຈົ້ານຳມາສະເໜີຫັ້ນນະ ເຈົ້າ ໃນສື່ສັງຄົມອອນລາຍເນາະເຈົ້າເນາະ. ໃນສື່ສັງຄົມອອນລາຍ ຫຼືວ່າພາບທີ່ພວກເຮົາໄດ້ນຳສະເໜີໄປນະ ມັນກໍຄ່ອນຂ້າງທີ່ວ່າຈະ ໃນທາງໜຶ່ງມັນກໍເປັນພາບທີ່ວ່າຄວາມອົດທົນຂອງນ້ອງນ້ອຍນັກຮຽນ ເຈົ້າ ພໍ່ແມ່ນັກຮຽນ ຢູ່ເຂດ ອັນນີ້ສະເພາະຢູ່ເຂດຊົນນະບົດ ຊັ້ນໄປຢູ່ເຂດນອກທີ່ວ່າບໍ່ໄດ້ຢູ່ໃນຕົວເມືອງ. ແຕ່ວ່າອີກພາບໜຶ່ງ ຄົນທີ່ຢູ່ໃນຕົວເມືອງເບິ່ງເຂົ້າໄປແລ້ວ ມັນກໍເປັນພາບທີ່ຫົດຫູ່ໃຈຊັ້ນເທົ່າໄປ. ເຈົ້າ ຄືພາບທີ່ເຮົາເວົ້ານີ້ກໍແມ່ນເຫັນເປັນຫໍພັກເນາະ ໃຊ້ຄຳວ່າຫໍພັກຊະ ເພາະວ່າພໍ່ແມ່ຜູ້ປົກຄອງຫັ້ນເພິ່ນປຸກເປັນຕູບນ້ອຍເນາະ ເປັນຕູບໃຫ້ລູກໄດ້ໄປພັກເຊົາຢູ່ໃກ້ໂຮງຮຽນ. ແລ້ວກະເດັກນ້ອຍນັກຮຽນນີ້ກໍນອນໃນເປົາເຂົ້າບໍ່ເຈົ້າເນາະ ໃນເປົາ ເອົາເປົາເຂົ້າເຮັດຜ້າຫົ່ມ. ແມ່ນເຈົ້າ ແຕ່ວ່າກໍຄືວ່າແຫຼະ ຄວາມບາກບັ່ນອົດທົນ ຄືອ້າຍອຸ່ນແກ້ວເວົ້າວ່າ ຄົນໃນເມືອງອາດຈະຄິດວ່າທຸກຍາກ ແຕ່ວ່າສຳລັບເຂົາເຈົ້ານີ້ ຄືມີຄວາມສຸກ ແລ້ວກະຈັ່ງໃດ ພະຍາຍາມເນາະ ອົດທົນໃຫ້ຈົບການສຶກສາຫັ້ນນະເຈົ້າ. ເຂົາເຈົ້າໃຊ້ອຸປະກອນເທົ່າທີ່ມີຢູ່ ເຈົ້າ ໃນການດຳລົງຊີວິດ ແຕ່ວ່າຄັນບໍ່ເຮັດຈັ່ງຊັ້ນແດ່ ມັນຊິມີບ່ອນຮຽນບໍ່? ຄຳຖາມຫັ້ນນະ. ເຈົ້າ ກໍຄືວ່າຫັ້ນແຫຼະ ກໍຍ້ອນວ່າເຂົາເຈົ້າຢາກຮຽນເນາະ. ແມ່ນ ເຖິງວ່າສະພາບຈະເປັນແນວນັ້ນ ກໍຕ້ອງໄດ້ບຸກບືນຫັ້ນນະເຈົ້າ. ບຸກບືນ ອົດທົນ ເພາະວ່າຄັນຊິທ່ຽວຈາກບ້ານກໍໄກເດ້ ໄລຍະທາງກໍໄດ້ຍ່າງໄປກໍໄກເນາະ ຫຼາຍກິໂລແມັດເຕີບຫັ້ນນະເຈົ້າ. 6 ກິໂລແມັດ ຫຼືວ່າ 10 ກິໂລແມັດກໍມີ. ບັດນີ້ຄ້າຍໆຄືກັບວ່າ ຍົກຕົວຢ່າງວ່າ ຢູ່ບ້ານນີ້ ຢູ່ບ້ານກໍນີ້ນະ ມີໂຮງຮຽນນີ້ ມັນບໍ່ແມ່ນໂຮງຮຽນປະຖົມສົມບູນເດ້ ເຂົາຮ້ອງວ່າໂຮງຮຽນມູນ. ໂຮງຮຽນມູນໝາຍຄວາມວ່າແນວໃດ? ໝາຍຄວາມວ່າມັນມີ ບ້ານນີ້ນີ້ມີແຕ່ ປ.1 ຫາ ປ.3. ຄັນວ່າເຈົ້າຊິໄປຮຽນ ປ.4 ຫາ ປ.5 ນີ້ ຕ້ອງໄປຮຽນອີກບ້ານໜຶ່ງ ກໍຕ້ອງໄດ້ຍ່າງໄປອີກ. ຄັນຖ້າວ່າຈະໄປຮຽນຕໍ່ຢູ່ມັດທະຍົມ ກໍຕ້ອງໄດ້ຍ່າງໄປອີກຫັ້ນນະ. ມັນກໍເລີຍເປັນຈັ່ງຊັ້ນ. ບັດນີ້ເວລາເຂົາເຈົ້າຍ່າງໄປ ສັງເກດເຫັນບໍ່ວ່າ ເຂົາເຈົ້າຕ້ອງໄດ້ດັງໄຟໄປຕາມທາງເພື່ອຝິງ ໂດຍສະເພາະຍາມໜາວ ຄືຢູ່ພາກເໜືອຈັ່ງຊີ້ ຄືຢູ່ພາກໃຕ້ຄືກັນ ບ່ອນທີ່ວ່າມັນຢູ່ເຂດພູດອຍຈັ່ງຊີ້ນະ. ເຈົ້າ ເຂົາເຈົ້າກໍຕ້ອງໄດ້ດັງໄຟໄປນຳ ແລ້ວກໍເອົາ ສັງເກດເຫັນບໍ່ທ່ານ ທີ່ໄປເຂດນອກໆ ຈະເຫັນບັນດາຫຼານນ້ອຍນັກຮຽນ ນ້ອງນ້ອຍນັກຮຽນນີ້ນະ ພາກັນຍ່າງໄປໂຮງຮຽນ ແລ້ວກໍຈັບກະລ່ອງໄປ ກະປ໋ອງນົມ ຫຼືວ່າກະປ໋ອງອັນນັ້ນ ໂອວັນຕິນອີ່ຫຍັງຫັ້ນນະ ເຈາະຮູ ແລ້ວເຂົາເຈົ້າເອົາຖ່ານໃສ່ໃນ ແລ້ວກໍເອົາໃບໄມ້ ຫຼືວ່າເອົາຖ່ານນະ ເອົາຟືນຫັ້ນນະໃສ່ ແລ້ວກໍຝິງໄປຕາມທາງ. ເຖິງວ່າການໄປຂອງເຂົາເຈົ້າເນາະ ຍ່າງໄປເປັນແຖວເປັນຂະບວນ ກໍມ່ວນຊື່ນໄປເນາະເຈົ້າເນາະ. ມັນກໍມ່ວນຢູ່ ທັງມ່ວນ ແຕ່ວ່າຄົນເບິ່ງຢູ່ນອກນີ້ນະ. ເຈົ້າ ວ່າສຳລັບຄົນຢູ່ໃນຕົວເມືອງທີ່ວ່າໄປນີ້ ພໍ່ແມ່ໄປສົ່ງ ໂຮງຮຽນກໍບໍ່ໄກຊີ້ຊະ ໄດ້ຂີ່ລົດຈັກໄປຈັ່ງຊີ້ນະ ມັນກໍມີຄວາມແຕກຕ່າງ. ໂອ້ ຄືວ່າມາທຸກແທ້ ຄັນຖ້າວ່າໄປເບິ່ງຢູ່ຊົນນະບົດນະ. ແຕ່ວ່າຊົນນະບົດເຂົາເຈົ້າກໍຢູ່ກັບຊີວິດ ວິຖີຊີວິດຂອງເຂົາເຈົ້າເປັນຈັ່ງຊັ້ນລະ ມີໃຜສາມາດໄປຊ່ວຍເຂົາເຈົ້າໄດ້ແດ່ຫັ້ນນະ? ແມ່ນເຈົ້າ ມີຄຳຖາມຢູ່. ແມ່ນ ມີຄຳຖາມຢູ່ ກໍຄືວ່າເຮົາກໍໄດ້ອອກຂ່າວໄປເນາະ ກ່ຽວກັບຈັ່ງໃດ ນະໂຍບາຍຮຽນຟຣີເນາະເຈົ້າເນາະ ແຕ່ວ່າຕົວຈິງເນາະ ພໍ່ແມ່ຜູ້ປົກຄອງກໍຕ້ອງໄດ້ຊື້ ຫຼືວ່າຕ້ອງໄດ້ອອກເງິນ ຈັ່ງໃດເຈົ້າ ໄປບູລະນະ ບູລະນະສ້ອມແປງ ໂຮງຮຽນເຈົ້າ ໂຕະຕັ່ງອີ່ຫຍັງຕ່າງໆເຈົ້າເນາະ. ເວົ້າເລື່ອງປຶ້ມ ເວົ້າເລື່ອງເຄື່ອງນຸ່ງນີ້ກໍບໍ່ເວົ້າຊະ ເຄື່ອງນຸ່ງ ຫຼືວ່າປຶ້ມ ເປັນປຶ້ມເປັນສໍຫັ້ນນະ. ເຈົ້າ ແຕ່ວ່າສຳລັບເງິນ ເຂົາເຈົ້າຮ້ອງວ່າ ແຕ່ກີ້ເຂົາເຈົ້າຮ້ອງວ່າເງິນສະມາຄົມພໍ່ແມ່ນັກຮຽນ. ຕາມທີ່ເຂົ້າໃຈ ຕາມທີ່ເພິ່ນເວົ້າກັນ ສະໄໝອັນນັ້ນຍັງຮຽນຢູ່ຫັ້ນນະ. ເຈົ້າ ເຂົາເຈົ້າຈະຈ່າຍໝົດເລີຍກໍໄດ້ ຫຼືວ່າຈ່າຍແຕ່ລະເດືອນກໍໄດ້ ຫຼືວ່າຈ່າຍ ຊິວ່າຈັ່ງໃດ ມີຍາມໃດຄ່ອຍໄປຈ່າຍກໍໄດ້ຫັ້ນນະ ກໍບໍ່ເອົາບາດດຽວ. ແມ່ນ ອັນນີ້ກໍສະໄໝນ້ອງຮຽນ ແຕ່ວ່າເພິ່ນໃຊ້ຄຳສັບຕອນນ້ອງຮຽນຫັ້ນແມ່ນວ່າ ເງິນ ຫຍັງກໍເຈົ້າ ເປັນບູລະນະເນາະເຈົ້າເນາະ ໃຊ່ບໍ່ ຫຼືວ່າ ແມ່ນລະ ໃຊ້ວ່າບູລະນະ ແຕ່ກໍຄືອ້າຍເວົ້າຫັ້ນແຫຼະ ຄອບຄົວໃດບໍ່ມີ ຜູ້ໃດບໍ່ມີຄົບຈຳນວນທີ່ເວົ້າ ກໍຈ່າຍຜ່ອນກໍໄດ້ຫັ້ນນະ. ຫຼືວ່າໃນກໍລະນີທີ່ວ່າຄອບຄົວໃດ ອັນນີ້ເທົ່າທີ່ຈື່ເດີ ຄອບຄົວໃດທຸກແທ້ໆຫັ້ນນະ ເຈົ້າ ແລ້ວກໍມີໃບຢັ້ງຢືນຈາກນາຍບ້ານ ຈາກອັນສະຫະພັນແມ່ຍິງບໍ ຈາກແນວໂຮມບ້ານນະ ມາຢັ້ງຢືນມາ ຄອບຄົວທ້າວ ກ ທ້າວ ຂ ນີ້ທຸກແທ້ໆ ເຈົ້າ ທາງໂຮງຮຽນເພິ່ນຈະຍົກເວັ້ນ ມັນກໍມີກໍລະນີຍົກເວັ້ນເດ້ ແຕ່ວ່າກໍຮູ້ວ່າລະ ຟຣີມັນກໍຄືບໍ່ຟຣີ ມັນກໍຫາຍາກຢູ່ເນາະ ອີ່ຫຍັງຊິມີຫຍັງ. ແມ່ນແລ້ວເຈົ້າ ກໍຄິດວ່າຍົກ ຄືນັກຮຽນເນາະເຈົ້າເນາະ ຜູ້ໜຶ່ງນີ້ກໍມີອົງປະກອບຫຼາຍອັນ ຄືອ້າຍອຸ່ນແກ້ວເວົ້າຫັ້ນແຫຼະວ່າ ກ່ອນຊິໄດ້ໄປໂຮງຮຽນເນາະ ຜູ້ໜຶ່ງກໍເລີ່ມແຕ່ປະຖົມໄປ ຕ້ອງມີເສື້ອຂາວ ສິ້ນເນາະ ມີປຶ້ມ ມີສໍ ມີຖົງປຶ້ມ ອີ່ຫຍັງຕ່າງໆຫັ້ນນະ. ບັດນີ້ຄັນກໍລະນີວ່າລູກຂອງຜູ້ນັ້ນໄດ້ໄປເຂົ້າກິລາ ຫຼືວ່າສິລະປະ ກໍຕ້ອງໄດ້ຊື້ ອັນນີ້ກໍເປັນເງິນທີ່ພໍ່ແມ່ຜູ້ປົກຄອງນັກຮຽນຕ້ອງໄດ້ເປັນຄົນຈົກເພີ່ມຕື່ມອີກເນາະ ຊື້ໃຫ້ລູກເດ້ເນາະເຈົ້າເນາະ ເພື່ອວ່າຢາກໄປຮຽນຫັ້ນນະເຈົ້າ. ແມ່ນລະ ສຸພັດຕາ ກໍຄືວ່າຂ່າວທີ່ເຮົາໄດ້ນຳສະເໜີໄປ ມັນກໍມີຫຼາກຫຼາຍຄວາມຄິດເຫັນຈາກຜູ້ອ່ານ ຜູ້ຟັງ ຜູ້ຊົມ. ເຈົ້າ ແມ່ນແຫຼະເນາະ ກໍຄືວ່າຫຼາກຫຼາຍອັນຄົນຄອມເມັນເນາະ ກໍບາງຄົນກໍຍົກຕົວຢ່າງວ່າປັດຈຸບັນນີ້ ສະໄໝນີ້ເນາະ ລູກໄປໂຮງຮ່ຳໂຮງຮຽນ ກໍມີຄ່າໃຊ້ຈ່າຍຫຼາຍຢ່າງຫັ້ນແຫຼະເຈົ້າ. ຄັນສົມມຸດອັນ ກໍບໍ່ແມ່ນສົມມຸດເນາະເຈົ້າເນາະ ເວົ້າສະພາບຕົວຈິງນີ້ແຫຼະ ລູກໄປໂຮງຮ່ຳໂຮງຮຽນ ທັງຄ່າລົດຄ່າລາງເດ້ເຈົ້າ ອັນບາງຄົນກໍເກັບເປັນເດືອນບໍ່ເປັນທິດຫັ້ນນະ ກ່ອນຊິໄປໂຮງຮຽນຈາກບ້ານໜຶ່ງຫາບ້ານໜຶ່ງເນາະ. ອັນນີ້ເຮົາເວົ້າໃນສະພາບທີ່ວ່າເຂົາເຈົ້າຢູ່ໃນຕົວເມືອງແດ່ຫັ້ນນະ. ບັດນີ້ຢູ່ໃນຊົນນະບົດອີກບັດນີ້. ເຈົ້າ ຢູ່ໃນຊົນນະບົດກະຄືວ່າຫັ້ນແຫຼະ ມັນບໍ່ໄດ້ເສຍຄ່າລົດຄ່າລາງ ແຕ່ວ່າການເດີນທາງໄກເດ້ເຈົ້າ ກໍໄດ້ຍ່າງ ໄດ້ຍ່າງ ຫຼືວ່າກະພໍ່ແມ່ຜູ້ປົກຄອງນີ້ກໍໄດ້ອອກເຫື່ອເທແຮງ ຮ່ວມຈິດຮ່ວມໃຈກັນມາສ້າງຫໍພັກໃຫ້ລູກເຕົ້າໄດ້ຢູ່ໃກ້ໂຮງຮຽນ ໄດ້ຮ່ຳໄດ້ຮຽນຫັ້ນເຈົ້າ. ມັນກໍຕ້ອງໄດ້ຈຳເປັນເຮັດແລ້ວແຫຼະເນາະ. ເຈົ້າ ມັນກໍຍາກຢູ່. ແມ່ນ ແຕ່ວ່າໂຕນີ້ນີ້ ອັນ ເຮົາກໍມີສຽງເຈົ້າໜ້າທີ່ທີ່ກ່ຽວຂ້ອງເນາະເຈົ້າເນາະ ເວົ້າກ່ຽວກັບເລື່ອງການທີ່ວ່າຜູ້ປົກຄອງໄດ້ສ້າງບ່ອນຢູ່ໃຫ້ນ້ອງໆນັກຮຽນເຈົ້າ ໄປຟັງເບິ່ງເນາະ. ພໍ່ແມ່ເຂົາເຈົ້າມາປຸກເຮົາແບບເຮືອນຄົວ ລຸກເປັດລຸກໄກ່ຈັ່ງຊີ້ນະ ລັບແຈັບໆຊີ້ນະ ເປັນຕູບກະຕັບກະຕັບໄປຊື່ໆນີ້ລະ ມຸງສັງກະສີສິບປາຍແຜ່ນນີ້ ບໍ່ມີພັດລົມ ຝົນຕົກຝົນລິນມັນກໍໄດ້ຢູ່ແບບນັ້ນແຫຼະ ບາງຄົນກໍບໍ່ຮົ່ວບໍ່ຫຍັງດອກ ແຕ່ມັນແອອັດໜຶ່ງມາລະ ຫ້ອງນ້ຳຫ້ອງຫຍັງຫັ້ນເນາະ ກໍບໍ່ມີວ່າຊັ້ນນະ ອາໄສເຮົາມັດໄມ້ໜັກໄມ້ເບົາຍ່າງມາຢູ່ນະອາຄານຂອງໂຮງຮຽນພີ້ ປະມານ 50-60 ແມັດນີ້ແຫຼະ. ອັນນັ້ນກໍເປັນສຽງເຈົ້າໜ້າທີ່ກ່ຽວຂ້ອງທີ່ວ່າເພິ່ນເວົ້າມາເນາະ. ແມ່ນເຈົ້າ ກະເພິ່ນກະຄືວ່າແຫຼະ ເພິ່ນວ່າຄັນຊິວ່າຫໍພັກກະແມ່ນຢູ່ ແຕ່ວ່າຄືຢ່າງໜຶ່ງເຮົາເຫັນເປັນຮູບກະແມ່ນຕູບຫັ້ນນະ ແຕ່ວ່າສຳລັບຜູ້ຢູ່ຊົນນະບົດເພິ່ນກະວ່າຫໍພັກເນາະເຈົ້າເນາະ. ມັນກໍຂຶ້ນກັບທ້ອງຖິ່ນຫັ້ນແຫຼ້ວ ຄັນເຈົ້າຊິໄປປຽບທຽບວ່າຫໍພັກຢູ່ໃນເມືອງເປັນຕຶກອາຄານສູງໆ ອຳນວຍຄວາມສະດວກທຸກຢ່າງ ນ້ຳໃນຟືນໄຟ ຖະໜົນຫົນທາງ ບັດນີ້ຊິໄປປຽບທຽບໃສ່ຫໍພັກຢູ່ຊົນນະບົດ ຢູ່ເຂດຫ່າງໄກສອກຫຼີກ ມັນກໍມີຄວາມແຕກຕ່າງກັນເດ້. ມັນກໍໂຕນກັນຫຼາຍເນາະເຈົ້າເນາະ. ມັນກໍໂຕນກັນ ກໍຊິໄປເອົາໂຕນັ້ນມາເປັນໂຕຊີ້ວັດມັນກໍຍາກ ແຕ່ວ່າມັນກໍອີງໃສ່ທ້ອງຖິ່ນຂອງເຂົາເຈົ້າຫັ້ນແຫຼະ. ເຈົ້າ ແຕ່ໃນເວລາດຽວກັນ ເຂົາເຈົ້າກໍວ່າ ມັນກໍສະເທືອນຈິດໃຈເດ້ ຜູ້ທີ່ເບິ່ງເຂົ້າໄປແລ້ວນະ. ເຈົ້າ ສະເທືອນ ແຕ່ວ່າໂຕນີ້ນະ ຊັ້ນນະເຈົ້າ ອ້າຍອຸ່ນແກ້ວ ອັນ ໄດ້ມີການໂອ້ລົມກັບທາງເຈົ້າໜ້າທີ່ໃດບໍ່ເນາະ ກ່ຽວກັບເລື່ອງການສຶກສາຢູ່ລາວນີ້ແຫຼະເຈົ້າ? ກໍໄດ້ລົມ ເຂົາເຈົ້າເຫັນພາບ ເຂົາເຈົ້າວ່າ ມັນກໍເປັນເລື່ອງທີ່ສະເທືອນໃຈຊັ້ນເຖາະໄປ ຖ້າຊັ້ນກໍບໍ່ຢາກເວົ້າຫຍັງຫຼາຍ ກໍໄປຟັງສຽງເພິ່ນເນາະ. ເຈົ້າ ເປັນຈັ່ງໃດ? ເຫັນເດັກນ້ອຍຢູ່ໂຮງຮຽນຢູ່ຊົນນະບົດນີ້ນະ ເຫັນຮູບ ລະເຫັນໂຕນີ້ນີ້ ເຮົາຮູ້ສຶກຈັ່ງໃດ? ເຫັນໂຕນີ້ຮູ້ສຶກຈັ່ງໃດ? ມັນກໍຫົດຫູ່ໃຈເນາະ ເບິ່ງມັນ ປະເທດລາວເຮົາມັນຊິກ້າວໄປຮອດໃສ ຄັນມັນເປັນສະພາບຈັ່ງຊີ້. ເຄີຍເຫັນຢູ່ໂຮງຮຽນເປັນຕູບ ເປັນອັນຝາໄມ້ເຮ້ຍແມ່ນຫຍັງຫັ້ນນະ ໂຕະກໍຍັງເປັນໂຕະໄມ້ ໂຕະໄມ້ດຽວແມ່ນຫຍັງຫັ້ນນະ. ເບິ່ງສະພາບແລ້ວ ບັດນີ້ມັນກໍບໍ່ແມ່ນແຕ່ນັກຮຽນ ບັດນີ້ນາຍຄູອີກ ມັນເວົ້າເລື່ອງ ຈັກຊິເອົາກຳລັງໃຈໃສມາສອນຫັ້ນນະ ມາເບິ່ງ ເຂົາຊິໄປຮຽນຮອດໃສ ບັດນີ້ເບິ່ງສະພາບຕົວຈິງມັນສ່ຳນັ້ນ ການຄອງຊີບກໍບໍ່ແຮງແລ້ວ ຊິມາໃຫ້ເຂົາມີກຳລັງໃຈມາຮຽນໜັງສືກໍຍາກຍາກ ພໍ່ແມ່ກໍຊິເອົາທຶນໃສມາຮຽນຫັ້ນນະ. ຈັ່ງວ່າມາທຽບໃສ່ກັບປັດຈຸບັນນີ້ ມາເບິ່ງສະພາບໃກ້ແຖວບ້ານນີ້ ຢູ່ເຮືອນນີ້ ແຕ່ກີ້ມັນເປັນອັນນະ ບ້ານພັກເນາະ ບ້ານພັກນີ້ຄົນເຊົ່າມີຫາເຕັມ ມີແຕ່ນັກຮຽນນັກສຶກສາມາເຊົ່າ ບັດຄຸມື້ເປັນບ້ານຮ້າງມາແລ້ວ ທັບຖິ້ມມາແລ້ວ ແຖວນີ້ ແຖວບ້ານພັກໃກ້ເຮືອນນີ້ ມັນບໍ່ມີນັກຮຽນນັກສຶກສາມາຮຽນ ກໍຈັ່ງວ່າມັນກໍເລີ່ມຕົ້ນກໍຈຸດນັ້ນແຫຼະ ຈຸດມັນບອດມາແຕ່ ອັນນະ ເຂົາມາເບິ່ງທຽບໃສ່ກັບອັນ ຕົວຈິງສະພາບຄູ່ມື້ນີ້ຫັ້ນນະ. ບັດນີ້ແຫຼະ ມັນເຮັດຈັ່ງໃດເພື່ອມັນຊິມາບືນໂຕມາຮອດອັນ ມາຮຽນ ສົມມຸດວ່າ ມຂ ເນາະ ມະຫາໄລແຂວງແມ່ນຫຍັງນີ້ນະ ເຮັດແນວຊິບືນມາໄດ້ ນັບແຕ່ ປ.1 ມາກໍຍັງພໍແຮງ ຊິເອົາທຶນໃສຮອນໃສມາລ້ຽງມາດູນະ. ອັນນີ້ກໍເປັນຕາສັງເວດໃຫ້ເບິ່ງກໍໄດ້. ອັນນັ້ນກໍເປັນສຽງເຈົ້າໜ້າທີ່ທີ່ເຮົາໄດ້ໂອ້ລົມກັບເພິ່ນ. ເພິ່ນກໍວ່າມັນເປັນເລື່ອງທີ່ຫົດຫູ່ໃຈນັ້ນນະ. ແຕ່ວ່າສຳລັບຜູ້ທີ່ນັ່ງຢູ່ໂຕະຢູ່ຕັ່ງຢູ່ໃນໂຕເມືອງນີ້ ກໍຄືຊິໄປເຂົ້າໃຈຍາກຢູ່ດອກ ບາງຄັ້ງຫັ້ນນະ. ເຈົ້າ ແມ່ນ. ທີ່ວ່າເຫັນສະພາບແບບນັ້ນ ກໍໄປຟັງເບິ່ງອີກເນາະ ສຽງໜຶ່ງເນາະ ແລ້ວຄ່ອຍອີກຕໍ່ໄປເນາະ. ເຈົ້າ. ມາເບິ່ງຕົວຈິງແລ້ວ ໂອ້ ແບບເພິ່ນຢູ່ເທິງຢູ່ນາ ເພິ່ນບໍ່ຮູ້ຈັກດອກ ສະພາບຕົວຈິງຢູ່ພື້ນຖານເປັນຈັ່ງໃດ ຢູ່ເມືອງຢູ່ໃນນາເປັນຫຍັງ ເຫັນແຕ່ໂຕະແຕ່ຕັ່ງຫັ້ນແຫຼະຢູ່ພຸ້ນ. ບັດມາເບິ່ງສະພາບຊົນນະບົດ ມັນກົງກັນຂ້າມກັນແທ້ໆ ເລື່ອງການສຶກສາ. ແລ້ວເຮົາຊິເອົາໃສໄປມາຢັ້ງຢືນວ່າການສຶກສາຢູ່ບ້ານເຮົາມັນ ຄືເພິ່ນເວົ້າວ່າໃຫ້ໄດ້ລື່ນຄາດໝອກຄາດໝາຍອັນນັ້ນນີ້ ບໍ່ມີດອກ. ຕົວຈິງສະພາບຄູ່ມື້ມາເບິ່ງໂລດ ມາເບິ່ງໂລດ ບໍ່ໄປຮອດໃສດອກລະບົບການສຶກສາ. ເຫັນວ່າຄົນໄປທຳງານຢູ່ໄທໝົດ ເປັນບ້ານຮ້າງໝົດ ຢູ່ບ້ານນອກບ້ານນາກໍໄດ້. ໂອ້ຍ ເບິ່ງໂຮງຮຽນກໍຍັງຄືເກົ່າ ລະບົບການສຶກສາເພິ່ນ ໂຮງຮຽນກໍຍັງເປັນຝາກະໂປງ ເຫັນຕາມສະພາບຕົວຈິງເຮົາເຫັນຢູ່ທາງເຂດຊົນນະບົດນະ ແຕ່ເຮົາບໍ່ທຽບດອກຢູ່ໃນເມືອງ. ແຕ່ຢູ່ໃນເມືອງກໍຢູ່ດົງໂດກ ເປັນບ້ານຮ້າງເດ້ ຫໍພັກແຖວອັນນັ້ນ ຫຼັງຊີເກມ ຫຼັງຫໍພັກຊີເກມ ຫຍ້າທຽມຄຶ່ງຖ້ວມຫົວໝົດແຫຼະຢູ່ແຖວນັ້ນ. ເຈົ້າ ກໍເພິ່ນເວົ້າແລ້ວເຮົາກໍຄິດໄປນຳ ຄົນຢູ່ໃນເມືອງໃນນາ ຄັນບໍ່ໄດ້ໄປສຳຜັດຕົວຈິງກໍບໍ່ຮູ້ວ່າຊິ ກໍຮູ້ສຶກຈັ່ງໃດແມ່ນບໍ່ເຈົ້າເນາະ? ເຈົ້າ. ກໍຄືວ່າມີທ່ານໜຶ່ງອີກທີ່ວ່າເຈົ້າໄດ້ສຳພາດ. ໂອ້ ແມ່ນ. ທີ່ວ່າຢູ່ນອກພີ້ ເພິ່ນວ່າຈັ່ງໃດ? ແມ່ນແລ້ວເຈົ້າເນາະ ກ່ຽວກັບເລື່ອງດັ່ງກ່າວນີ້ເນາະ ກ່ຽວກັບເລື່ອງການສຶກສາຢູ່ປະເທດລາວເນາະ ເຮົາກະໄດ້ຖາມຄົນລາວຢູ່ໃນອາເມລິກາວ່າເພິ່ນເຫັນພາບນັ້ນແລ້ວ ເພິ່ນຮູ້ສຶກຈັ່ງໃດຫັ້ນນະເຈົ້າ. ເຊິ່ງວ່າອັນນ່າ ໃນວັນເສົາທີ່ຜ່ານມານີ້ເນາະ ນ້ອງກໍໄດ້ມີໂອກາດຮ່ວມທັງກັບທ່ານກັນຍາສິດເນາະ ເປັນໂປຣດິວເຊີໃນລາຍການ ກໍໄດ້ສົ່ງຮູບພາບຂອງເດັກນ້ອງນ້ອຍນັກຮຽນນອນຢູ່ອັນ ຫໍພັກເຈົ້າ ແລ້ວໃຫ້ເພິ່ນ ຮູບຊຸດດຽວກັນທີ່ເຮົາເວົ້ານີ້ແຫຼະເຈົ້າ ໃຫ້ເພິ່ນເບິ່ງ ແລ້ວບາດນີ້ກໍໄດ້ຖາມເພິ່ນ ໂທໄປຖາມສຳພາດເພິ່ນຫັ້ນນະເຈົ້າ. ວ່າ ເຈົ້າ ກະຂໍແນະນຳຊື່ເພິ່ນກ່ອນເນາະ ເພິ່ນຊື່ອັນ ຍ່າເອື້ອຍ ແກ້ວມະນີວັນ ປະຖຳມະວົງ ເຊິ່ງເພິ່ນເອງກະເຮັດວຽກເປັນຜູ້ໜຶ່ງທີ່ວ່າເຄີຍສອນໜັງສືພາສາລາວໃຫ້ເດັກນ້ອຍຢູ່ປະຈຳຂົງເຂດວໍຊິງຕັນ ດີຊີ ແລ້ວບັດນີ້ຫັ້ນ ເຮົາກະມາຟັງສຽງເພິ່ນເລີຍເນາະວ່າ ເພິ່ນຮູ້ສຶກຈັ່ງໃດກັບພາບທີ່ເພິ່ນເຫັນເຈົ້າ. ເຈົ້າ. ຢາກຂໍຖາມຄວາມຮູ້ສຶກຂອງເອື້ອຍ ເມື່ອໄດ້ເຫັນຮູບພາບຂອງເດັກນ້ອຍນັກຮຽນໃນເຂດຊົນນະບົດ ທີ່ວ່າຕ້ອງໄດ້ມາຢູ່ໃນເຮືອນພັກຮ່ວມກັນ ຍ້ອນວ່າໂຮງຮຽນຢູ່ຫ່າງໄກຈາກບ້ານເຈົ້າ. ໂອ້ ອັນນ່າ ເວລາເອື້ອຍເຫັນຮູບພາບແນວນີ້ແລ້ວກະເຮັດໃຫ້ມີຄວາມຮູ້ສຶກ ອັນນີ້ຄວາມສ່ວນຕົວຂອງເອື້ອຍເດີ ເອື້ອຍຊິເວົ້າໃຫ້ຟັງຄວາມສ່ວນຕົວຂອງເອື້ອຍ. ເຈົ້າ. ແບບວ່າມີຄວາມອັນນັ້ນນະ ປາບປື້ມຍິນດີນຳເດັກນ້ອຍທີ່ວ່າຢູ່ໃນຊົນນະບົດ ທີ່ວ່າເຂົາເຈົ້າອັນນ່າ ມີຄວາມຄິດອັນໄກ ກໍຄວາມຄິດຊິເຫັນການອັນນ່າ ອະນາຄົດອັນໄກໃນການສຶກສາ ເຖິງວ່າເຂົາເຈົ້າຊິນອນຢູ່ໃນຕູບແບບນັ້ນ ແຕ່ວ່າເຂົາເຈົ້າກໍມີຄວາມອົດທົນເພື່ອອະນາຄົດຂອງເຂົາເຈົ້າ. ອັນນີ້ເຮົາມີຄວາມພູມໃຈຫຼາຍ. ຄັນເບິ່ງອີກແນວໜຶ່ງ ເດັກນ້ອຍພວກນີ້ເຂົາເຈົ້າສະຫຼາດເດ້ ເພາະວ່າເຂົາເຈົ້າຄິດວ່າ ໂອ້ ມື້ນີ້ເຮົາມີຄວາມຫຍຸ້ງຍາກ ແຕ່ວ່າມື້ໜ້າເຮົາຊິມີຄວາມສຸກສະບາຍ ເຮົາຊິມີອະນາຄົດອັນໄກ ຍ້ອນການສຶກສາ. ເຮົາຕ້ອງຜ່ານຜ່າເສັ້ນນີ້ໄປໃຫ້ໄດ້. ເຮົາຊິນອນຈັ່ງໃດກໍຢ່າ ຂໍໃຫ້ແຕ່ວ່າເຮົາໄດ້ມາພັກຢູ່ບ່ອນທີ່ວ່າເຮົາໃກ້ໂຮງຮຽນ ເພື່ອຄວາມສະດວກຂອງເຮົາ ແລ້ວກໍເພື່ອການຮຸ່ງເຮືອງອັນນັ້ນ ອະນາຄົດອັນໄກໃນຂ້າງໜ້າ. ອັນນີ້ແມ່ນຄວາມຮູ້ສຶກສ່ວນຕົວຂອງເອື້ອຍ ເວລາເອື້ອຍເຫັນຮູບພາບທີ່ວ່າຢູ່ໃນນີ້ລະ ເອື້ອຍແກ້ວຄິດຈັ່ງຊັ້ນ. ເຈົ້າ ກໍຖືວ່າ ວ່າຈະຫ່າງໄກຈາກບ້ານເຮືອນ ໄດ້ນອນຕູບແບບນັ້ນ ແຕ່ວ່າມີຄວາມອົດທົນເພື່ອການສຶກສາເນາະເຈົ້າເນາະ ແບບວ່າ Yes ຮຽນແບບເນາະ ຮຽນ. ແຕ່ວ່າສຳລັບເຮົາເບິ່ງແລ້ວ ເຂົາເຈົ້າ ສຳລັບເອື້ອຍເຫັນແລ້ວ ຄືຊິບໍ່ຄິດວ່າເຂົາເຈົ້າເຫັນວ່າເປັນຄວາມຫຍຸ້ງຍາກຂອງເຂົາເຈົ້າ. ເຂົາເຈົ້າຄິດວ່າ ໂອ້ ພູມໃຈຂອງເຂົາເຈົ້າຊິເຮັດແນວນີ້ເພື່ອອະນາຄົດອັນໄກຂອງເຂົາເຈົ້າ. ແມ່ນ ແລ້ວບັດນີ້ ອັນ ຕໍ່ມານີ້ເຮົາກໍມາເຫັນເຮືອນພັກ ທີ່ເຮົາເຫັນໃນຮູບ ກໍແມ່ນພໍ່ແມ່ນັກຮຽນອອກແຮງຊ່ອຍກັນ ກໍຄືຊິເປັນເພື່ອອະນາຄົດຂອງລູກຫຼານ. ອັນນັ້ນ ແລະ ອັນ ສຳລັບອັນນັ້ນ ອັນເຈົ້າໄດ້ຄິດວ່າມັນເປັນຈັ່ງໃດ? ອັນນີ້ນີ້ກະ ອັນນັ້ນສຳລັບນ້ອງເດີ ຄິດວ່າສ່ວນຕົວອີກເນາະ ຄືອັນນີ້ມັນກະແມ່ນອັນຄວາມອັນ ພໍ່ແມ່ຂອງນັກຮຽນ ເຖິງວ່າເຂົາເຈົ້າຈະຢູ່ໃນຊົນນະບົດ ແຕ່ ຕ່ວ່າເຂົາເຈົ້າມີຄວາມຄິດອັນໄກ ມີຄວາມຄິດເຫັນໄກ ເຫັນອະນາຄົດຂອງລູກອັນໄກ. ເຖິງວ່າເຂົາເຈົ້າບໍ່ມີຊັບ ບໍ່ມີເງິນຄຳທີ່ວ່າຊິມາສ້າງໂຮງຮຽນ ມາສ້າງເຮືອນພັກໃຫ້ລູກໄດ້ ແຕ່ວ່າເຂົາເຈົ້າກໍເອົາເຫື່ອແຮງຂອງເຂົາເຈົ້າທີ່ວ່າມີ ສ້າງອັນເຮືອນໃຫ້ມີລູກທີ່ວ່າມາຢູ່ພັກ ທີ່ວ່າມາໃກ້ໂຮງຮຽນ ເພື່ອຄວາມສະດວກຂອງລູກທີ່ວ່າຊິໄປໂຮງຮຽນແຕ່ລະມື້ຫັ້ນ. ແມ່ນໆ. ອັນນີ້ມັນກໍເປັນອັນຄວາມຊຸກຍູ້ອັນໜຶ່ງ ເປັນກຳລັງໃຈອັນໜຶ່ງ ໃຫ້ພວກລູກໆຂອງເຂົາເຈົ້າ ໃຫ້ພວກນັກຮຽນຫັ້ນນະ ໃຫ້ເຂົາເຈົ້າມີກຳລັງໃຈອີກວ່າ ໂອ້ ພໍ່ແມ່ເຮົານີ້ ເຖິງວ່າພໍ່ແມ່ເຮົາບໍ່ມີເງິນບໍ່ມີຄຳຊິສົ່ງເຮົາໄປໂຮງຮຽນທີ່ວ່າໃຫຍ່ໆ ຢູ່ໃນຕົວເມືອງ ທີ່ວ່າມີບ່ອນຢູ່ພັກພາອາໄສ ແຕ່ວ່າພໍ່ແມ່ເຮົາກໍຍັງເຫັນຄວາມວ່າຢາກໃຫ້ເຮົານີ້ມີການສຶກສາດີ ຈຶ່ງໄດ້ເອົາເຫື່ອແຮງ ກຳລັງເຫື່ອແຮງທຸກສິ່ງທຸກຢ່າງ ເຖິງວ່າເຮືອນຫັ້ນຈະເປັນເຮືອນໄມ້ໄຜ່ ແຕ່ວ່າພວກເຮົາກໍຢູ່ໄດ້. ອັນນັ້ນແມ່ນຄວາມພູມໃຈຂອງນັກຮຽນ ນີ້ແມ່ນຄວາມຊຸກຍູ້ ເຂົາເຈົ້າເຮັດໃຫ້ນັກຮຽນຫັ້ນຄິດວ່າ ອັນນ່າ ເຂົາເຈົ້າໄດ້ຖືກຊຸກຍູ້ຈາກພໍ່ແມ່ ແລະ ພໍ່ແມ່ຫັ້ນກະມີຄວາມພູມໃຈທີ່ວ່າເຮັດແບບນີ້ໃຫ້ອັນລູກເພື່ອອະນາຄົດ. ແມ່ນ ເພາະວ່າເຮົາກໍເບິ່ງຄວາມຕັ້ງໃຈຂອງລູກ ແລ້ວບັດນີ້ເຮົາກໍມາເຫັນຄວາມຕັ້ງໃຈຂອງຜູ້ເປັນພໍ່ເປັນແມ່ເນາະ. ແມ່ນໆ ແມ່ນ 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 ຖືກຕ້ອງ ແມ່ນ. ເຈົ້າ ບັດນີ້ເນາະ ຢາກຂໍໃຫ້ເອື້ອຍເລົ່າປະສົບການຕອນທີ່ວ່າເອື້ອຍໄດ້ໄປທ່ຽວປະເທດລາວສູ່ຟັງແດ່ວ່າ ໃນເຂດຊົນນະບົດຫັ້ນເປັນແນວໃດເຈົ້າ? ອັນຕອນເອື້ອຍໄປທ່ຽວເມືອງລາວ ອັນກໍໄດ້ໄປອັນນັ້ນ ຂີ່ລົດເນາະ ຕອນນັ້ນອັນ ກໍຍັງບໍ່ທັນມີລົດໄຟເທື່ອ ແຕ່ວ່າກໍຂີ່ລົດໄປຫຼາຍໆແຂວງ ກໍໄດ້ອັນຂີ່ລົດໄປອັນ ຕາມແຕ່ລະແຂວງຕ່າງໆ ຜ່ານອັນບ້ານເມືອງ ແລ້ວກໍໄດ້ເຫັນຄວາມງາມຂອງທຳມະຊາດຂອງເມືອງລາວ. ທຳມະຊາດຂອງເມືອງລາວນີ້ງາມອີ່ຫຼີ ແລ້ວກໍໄດ້ກາຍໄປອັນນັ້ນ ຂີ່ລົດໄປ ແລ້ວກໍຜ່ານອັນບ້ານຊົນນະບົດຕ່າງໆໄປ ແລ້ວກໍຄັນຍາມມື້ເຊົ້າເຮົາກໍຊິເຫັນເດັກນ້ອຍຫັ້ນນະ ເຂົາເຈົ້ານຸ່ງເຄື່ອງອັນນັ້ນ ກະນຸ່ງເສື້ອຂາວເນາະ ຢູ່ບ້ານເຮົາກະສິ້ນ ຄັນເດັກນ້ອຍແມ່ຍິງເສື້ອຂາວກະສິ້ນຫຍັງ ສິ້ນສີນ້ຳເງິນບໍ ແລ້ວຜູ້ຊາຍເຂົາເຈົ້າກໍໃສ່ເສື້ອຂາວ. ບາງຄົນເຂົາເຈົ້າໄປນຳທາງ ເຂົາເຈົ້າກະ ບາງຄົນກໍມີລົດຖີບເນາະ ເຂົາເຈົ້າກໍຊິຊ້ອນກັນ ບາງຄົນຫັ້ນບໍ່ມີ ເຂົາເຈົ້າກໍຍ່າງເອົາ ເຂົາເຈົ້າກໍເປັນຍ່າງເອົາໝູ່ກັນ ກາງຄັນຮົ່ມ ຄັນວ່າຍາມຮ້ອນ ເຂົາເຈົ້າກໍກາງຄັນຮົ່ມອັນນັ້ນໄປ. ເວລາເຂົາເຈົ້າຍ່າງໄປນຳທາງຫັ້ນ ໂອ້ ປະທັບໃຈນະ ເດັກນ້ອຍພວກນີ້ເຂົາເຈົ້າມີຄວາມມ່ວນຊື່ນ ເຂົາເຈົ້າຊິບອກວ່າ ໂອ້ ເຮົາຍ່າງໄກໄປໂຮງຮຽນນີ້ ເຂົາເຈົ້າບໍ່ເຫັນຄວາມຫຍຸ້ງຍາກອັນນັ້ນເດ້. ແຕ່ນີ້ໃນສ່ວນຕົວທີ່ວ່າສັງເກດເບິ່ງເຂົາເຈົ້າ ເຂົາເຈົ້າກໍລົມກັນໄປ ຫຍອກຫົວກັນໄປ ອີ່ຫຍັງຕາມຫົນທາງຫັ້ນ ຍ່າງໄກເດ້ ຄັນເຮົາມາເຫັນໄກເດ້ ຄັນເຮົາວ່າ ໂອ້ ເຂົາເຈົ້າເກັ່ງເນາະ ແຕ່ວ່າເຂົາເຈົ້າບໍ່ເຫັນຄວາມວ່າເຂົາເຈົ້າມີຄວາມຫຍຸ້ງຍາກ ຍ່າງໄປກໍໄດ້ ຂີ່ລົດ ບໍ່ໄດ້ແມ່ນຄວາມຫຍຸ້ງຍາກຂອງເຂົາເຈົ້າ ອາດຊິຖືກປູກຝັງມາຈາກພໍ່ແມ່ອີກວ່າ ເຮົາຕ້ອງໄປໂຮງຮຽນ ມື້ນີ້ເຮົາຮຽນໄດ້ໂຕໜຶ່ງກໍໄດ້ ບໍ່ເປັນຫຍັງ. ຄືອັນແກ້ວນີ້ເຄີຍໄດ້ຊ່ອຍວຽກງານການສອນພາສາລາວ ໃນສະມາຄົມຍິງລາວຢູ່ໃນຂົງເຂດນະຄອນຫຼວງວໍຊິງຕັນ ດີຊີ ນີ້ນະ ມັນເປັນຈັ່ງໃດ ເລົ່າສູ່ຟັງແດ່ດູຈັກໜ້ອຍ. ໂອ້ ອັນນີ້ນີ້ກະ ອັນ ກະມີຄວາມພູມໃຈເນາະ ທີ່ວ່າໄດ້ຊ່ອຍທັງອັນສະມາຄົມແມ່ຍິງລາວຢູ່ໃນຂົງເຂດອັນນະຄອນຫຼວງວໍຊິງຕັນ ດີຊີ ນີ້ ໃນເວລາອັນນັ້ນກ່ອນໂຄວິດເນາະ ເຮົາມີໂຮງຮຽນອັນສອນພາສາລາວ ສອນມື້ວັນອາທິດ ມີແຕ່ມື້ວັນອາທິດຜູ້ດຽວ ແລ້ວກະເຮົາກໍໄດ້ຮັບຄວາມອັນນ່າ ທາງສະມາຄົມໄດ້ຮັບຄວາມແບບວ່າອັນສົນໃຈຈາກພໍ່ແມ່ນັກຮຽນນີ້ນະຫຼາຍ. ສ່ວນຫຼາຍພໍ່ແມ່ນັກຮຽນນີ້ນະ ຊິເປັນຄົນທີ່ວ່າມາເກີດຢູ່ນີ້ກໍມີ ແຕ່ວ່າມາເຕີບໃຫຍ່ຢູ່ອາເມລິການີ້ວ່າຊັ້ນຊະ. ແລ້ວບັດນີ້ເຂົາເຈົ້າໄດ້ລູກໄດ້ເຕົ້າແລ້ວ ພູມໃຈນຳເຂົາເຈົ້າທີ່ວ່າ ເຂົາເຈົ້າຍັງຫຼິງເຫັນວ່າພາສາລາວນີ້ນະ ຍັງເປັນພາສາອັນກຳເນີດຂອງເຂົາເຈົ້າ ເປັນພາສາຂອງພໍ່ແມ່ເຮົາ ເປັນພາສາທີ່ວ່າອັນຕົ້ນກຳເນີດເຮົາມາຈາກໃສ. ຈັ່ງຊັ້ນລະ ທຸກໆວັນທິດຫັ້ນນະ ເຂົາເຈົ້າຊິເສຍສະຫຼະເວລາວັນທິດເອົາລູກເຂົາເຈົ້າມາຮຽນພາສາລາວ. ເຮົາຊິສອນອັນນ່າ ມີແຕ່ວັນທິດ ເຮົາຊິສອນ 2 ຫາ 3 ຊົ່ວໂມງໃນອາທິດ ມີແຕ່ວັນອາທິດເທົ່ານັ້ນ. ແລ້ວບັດນີ້ມາ ເພາະວ່າເຮົາກໍວ່າພູມໃຈນະວ່າ ເພາະວ່າພວກເຮົາອັນມາໃຊ້ຊີວິດເຮົາເຮັດຢູ່ໃນເມືອງ ຢູ່ອາເມລິກາ ເຮົາເຮັດວຽກນີ້ນະ ວັນຈັນຫາວັນສຸກ ເຮົາບໍ່ມີເວລາຢູ່ນຳຄອບຄົວ ແທນທີ່ວ່າພໍ່ແມ່ພວກນັ້ນເຂົາເຈົ້າຊິເອົາອັນ ເຮົາຢາກອັນ spend ເຮົາຢາກຫຍັງເກາະ ຫຍັງ ໃຊ້ເວລາ ມີເວລານຳຄອບຄົວ yes ໃຊ້ເວລານຳຄອບຄົວຫັ້ນນະ ແຕ່ວ່າເຂົາເຈົ້າເສຍເວລາອັນນັ້ນ ສະຫຼະເວລາມື້ວັນທິດ ເອົາລູກມາຮຽນພາສາລາວ ເພື່ອຢາກໃຫ້ນັ້ນ ແຕ່ວ່າເລື່ອງຂັບລົດ ຄັນເຮົາຊິທຽບໃສ່ບ້ານເຮົາ ພວກເດັກນ້ອຍເຂົາເຈົ້າຍ່າງໄປໂຮງຮຽນ ເຂົາເຈົ້າຍ່າງທາງໄກ ແຕ່ວ່າພວກພໍ່ແມ່ຢູ່ນີ້ ເຖິງວ່າຊິຂີ່ລົດ ບາງຄອບຄົວນີ້ເຂົາເຈົ້າຊິໃຊ້ເວລາຂີ່ລົດນະ ຈາກລັດໜຶ່ງມາຫາລັດໜຶ່ງ ຄືຈັ່ງພວກຢູ່ແມຣີແລນ ເຂົາເຈົ້າຊິໃຊ້ຈາກແມຣີແລນມາຫາເວີຈີເນຍ ລາງເທື່ອຊົ່ວໂມງ ຊົ່ວໂມງປາຍ ເພື່ອເອົາລູກມາຮຽນພາສາລາວ. ໂອ້ ເພາະວ່າ yes ເພາະວ່າເຂົາເຈົ້າເຫັນວ່າ ໂອ້ ມັນມີຄວາມສຳຄັນ ແລ້ວບັດນີ້ ສ່ວນຫຼາຍເຮົາຊິເນັ້ນໜັກເລື່ອງການເວົ້າກ່ອນ ເລື່ອງອັນນ່າ ການສົນທະນາກ່ອນ ແລ້ວເຮົາຈຶ່ງຄ່ອຍຊິເອົາອັນຮູບພາບໃຫ້ເຂົາເຈົ້າເບິ່ງ ຮຽນ ເຮົາຊິບໍ່ໄດ້ຮຽນ ປ ປາ ກ ກາ ບໍ່ແບບນີ້ ສ່ວນຫຼາຍຊິແມ່ນຮຽນການສົນທະນາ ແລ້ວເຮົາຊິສອນເລື່ອງວັດທະນະທຳ ແລ້ວບັດນີ້ສິ່ງທີ່ວ່າເຫັນມາໄດ້ ບາງຄົນເຂົາເຈົ້າກະຮຽນໄດ້ດີ ເຂົາເຈົ້າກະເຂົ້າໃຈຫຼາຍ ເຖິງວ່າເຂົາເຈົ້າຊິບໍ່ໄດ້ເບິດ ລົມຄືກັນກັບເຮົາລົມກັນນີ້ກະບໍ່ໄດ້ ຢ່າງໜ້ອຍເວລາເຂົາເຈົ້າໄປເຫັນເຮົານີ້ນະ ເຂົາເຈົ້າຊິຍໍມືນອບເຮົາສະບາຍດີ. ສ່ວນຕົວເນາະ ເຂົາເຈົ້າວ່າ ໂອ້ ສະບາຍດີປ້າແກ້ວ ຫັ້ນນະ ເຮົາກໍວ່າ ໂອ້ ຕາຍ ຂ້ອຍເຖົ້າປານນີ້ແລ້ວບໍ ເຂົາເຈົ້າມາຮ້ອງປ້າແກ້ວນະ ຂ້ອຍເຖົ້າປານນີ້. ບໍ່ເຖົ້າດອກ ອາຍຸຍືນ. ບໍ່ເຖົ້າ ອາຍຸ ບໍ່ເຖົ້າດອກ ແຕ່ວ່າອາຍຸຫຼາຍຊື່ໆ. Anyway ແລ້ວຫັ້ນລະ ເຮົາກໍປະທັບໃຈອັນນີ້ ແລ້ວກໍອັນ ອີກອັນໜຶ່ງ ອັນນະ ເຂົາເຈົ້າເຫັນວ່າເວລາອັນເຮົາເມືອເມືອງລາວຫັ້ນນະ ເຮົາເມືອເມືອງລາວ ລູກເຂົາເຈົ້ານີ້ນະ ຊິອັນນັ້ນ ຊິລົມໄດ້ນຳພີ່ນ້ອງ ຄືວ່າພໍ່ຕູ້ແມ່ຕູ້ ພີ່ປ້ານ້າອາຢູ່ເມືອງລາວໄດ້ເປັນພາສາລາວ. ແມ່ນ ແລ້ວກໍເຮັດໃຫ້ອັນພໍ່ແມ່ພີ່ນ້ອງ ພວກທີ່ວ່າເພິ່ນເວົ້າພາສາອັງກິດບໍ່ໄດ້ຫັ້ນນະ ໄດ້ລົມກັບຫຼານ ທີ່ວ່າໄປ ລູກຫຼານໄປ ເພິ່ນກໍມີຄວາມອັນພູມໃຈເດ້. ເຮົາກໍດີໃຈທີ່ວ່າອັນຄົນລາວຢູ່ນີ້ ເຂົາເຈົ້າຍັງຢາກອັນຮຽນ ອັນຮຽນພາສາລາວ. ອັນນີ້ແມ່ນຄວາມອັນບຸກບືນ ຄວາມນັ້ນຂອງພໍ່ແມ່ນັກຮຽນ ຫຼືວ່າຄົນລາວເຮົາຢູ່ໃນເຂດນີ້. ອັນ ເຈົ້າ ແລ້ວອັນ ພໍ່ແມ່ນັກຮຽນເນາະ ທີ່ວ່າເພິ່ນເອົານັກຮຽນ ເອົາເດັກນ້ອຍເນາະ ໄປຢູ່ອາເມລິການີ້ແຫຼະເຈົ້າ ໄປຮຽນພາສາລາວຢູ່ໃນສະມາຄົມນີ້ ແມ່ນເລີ່ມແຕ່ອາຍຸຈັກປີຂຶ້ນໄປເນາະເຈົ້າ? ໂອ້ ເລີ່ມແຕ່ອັນນ່າ ສ່ວນຫຼາຍແມ່ນອັນເຂົາເຈົ້າຊິ ພວກທີ່ວ່າມານີ້ ຕອນນັ້ນແມ່ນພວກເຂົາເຈົ້າຊິວ່າຊິໄປອັນ high school ແລ້ວ ຫຼືວ່າກ່ອນຊິໄປ high school. ເຈົ້າ. ອັນນັ້ນກໍເປັນຄຳເຫັນ ເຈົ້າ ຂອງຄົນລາວທີ່ວ່າຢູ່ອາເມລິກາ. ແມ່ນແລ້ວເຈົ້າ ເພິ່ນກໍວ່າ ຄິດວ່າການສຶກສາເປັນສິ່ງສຳຄັນເນາະ ສຳລັບເດັກນ້ອຍຫັ້ນນະ ເຂົາເຈົ້າກໍບາກບັ່ນອົດທົນຫັ້ນແຫຼະເຈົ້າ ເຮັດຈັ່ງໃດເຖິງວ່າຈະໄປນອນໂຮມກັນຢູ່ແບບຊັ້ນ ແຕ່ເຂົາເຈົ້າກໍຕັ້ງໃຈຮ່ຳຮຽນຫັ້ນນະເຈົ້າ ເພື່ອອະນາຄົດຂ້າງໜ້າ. ມັນສະພາບເນາະ ຊິວ່າຈັ່ງໃດ ບັດນີ້ເວົ້າເລື່ອງ ຂໍອະໄພ ຄືວ່າຕິດປາກຕະຫຼອດ ບັດນີ້ມາເວົ້າເລື່ອງງົບການສຶກສາເດ ມັນກໍຍາກເດ້. ໃນການຈັດແບ່ງ. ເຈົ້າ ການຈັດແບ່ງນີ້ກໍຍາກເນາະ ກໍຄືເຮົາເຄີຍໄດ້ສຳພາດຜູ້ອຳນວຍການໂຮງຮຽນທ່ານໜຶ່ງເນາະເຈົ້າເນາະ ຢູ່ແຂວງສະຫວັນນະເຂດ ເພິ່ນກໍເວົ້າເລື່ອງການຈັດແບ່ງງົບປະມານນີ້ແຫຼະ ວ່າໂຮງຮຽນນ້ອຍກໍໄດ້ຕາມຈັ່ງໃດ ໄດ້ຕາມນ້ອຍ ໄດ້ຕາມນ້ອຍເນາະເຈົ້າເນາະ. ກໍຕາມສະພາບພຸ້ນລະ ເພາະວ່າແຕ່ລະປີ ເພິ່ນກໍມີການຈັດງົບປະມານເດ້ ໂດຍສະເພາະອັນນ່າ ໃນເວລາທີ່ວ່າຈະເປີດສົກສຶກສາ ເຈົ້າ ຫຼືວ່າໃນເວລາທີ່ວ່າມີການອັນນ່າ ອະພິປາຍເລື່ອງຈັດຮັບຮອງຢູ່ໃນສະພາແຫ່ງຊາດ ວ່າງົບການສຶກສານີ້ມັນກໍບໍ່ໄດ້ຫຼາຍເດ້. ເຈົ້າເນາະ ວ່າເພິ່ນແບ່ງໄປແຕ່ລະເມືອງແຕ່ລະແຂວງເທົ່າໃດເນາະເຈົ້າ. ຊັ້ນເຮົາໄປຟັງການສຳພາດຂອງເຮົາໃນໄລຍະນັ້ນເບິ່ງເນາະເຈົ້າເນາະ. ເຈົ້າ. ສະພາບຫ້ອງຮຽນນີ້ເປັນຈັ່ງໃດອາຈານ? ໂດຍ ສຳລັບສະພາບຫ້ອງຮຽນແມ່ນ ເພາະວ່າໂຮງຮຽນເລົ່າງາມນີ້ ມັນເປັນໂຮງຮຽນທີ່ບໍ່ໄດ້ຮັບໂຄງການຄືໂຮງຮຽນບ້ານອື່ນ ບໍ່ໄດ້ຮັບໂຄງການຍ້ອນຈຳນວນນັກຮຽນບໍ່ຫຼາຍ ໂດຍ ຈຳນວນມາດຕະຖານທີ່ເຂົາຕ້ອງການ ກໍເລີຍເປັນໂຮງຮຽນຕ່ຳມີຕ່ຳເກີດ ເກັບກັນແຕ່ລຸ້ນພໍ່ລຸ້ນແມ່. ເລື່ອງເພີນໄພແມ່ນມີ ໂດຍເພາະວ່າມີຄົນຢູ່ເລົ່າງາມ ລາວໄປຢູ່ເມືອງນອກ ແລະ ລາວມາເຮັດຄວາມທຸກຍາກ ແລ້ວກໍລະດົມເງິນມາເຂົ້າໄຟໃຫ້ ແລ້ວລາວກໍມາເຮັດແທ້ງນ້ຳໃຫ້ ໂດຍເຈາະນ້ຳບາດານ. ອໍ ເພິ່ນເຮັດລະບົບນ້ຳ ແລ້ວກໍຄັນຊິໄປຊື້ກໍເງິນລວມກໍບໍ່ຫຼາຍ ເພາະວ່ານັກຮຽນເຮົານະມັນໜ້ອຍ. ລັດຖະບານເພິ່ນຈະໃຫ້ຫົວລະແສນປີໜຶ່ງ ປີໜຶ່ງແລ້ວເພິ່ນໃຫ້ເປັນສອງພາກຮຽນ ຄືປີນີ້ພາກຮຽນໜຶ່ງໄດ້ຢູ່ເງິນລ້ານເອັດ ເງິນລ້ານເອັດ ພໍດີໄປແຂ່ງຂັນກິລາຢູ່ສາລະວັນ ແລ້ວເພິ່ນຕັດຫົວລະ 10,000 ແລ້ວເຫຼືອເງິນ 600,000 ແລະ ໃນຈຳນວນເງິນ 600,000 ນີ້ ປະຊຸມເດືອນໜຶ່ງ ຜອ ຈະໄປສອງເທື່ອ ໂດຍແຕ່ລະ ຜອ ແຕ່ລະໂຮງຮຽນໄປປະຊຸມເດືອນໜຶ່ງສອງເທື່ອ ຄ່າໃຊ້ຈ່າຍຈະຖ້ຽວ ອັນນີ້ ແຕ່ເງິນນະບໍ່ພໍ. ສະພາບໃນໂຮງຮຽນເຈົ້າ ອັນເລື່ອງອຸປະກອນໂຕະຕັ່ງເດເຈົ້າ ເປັນຈັ່ງໃດ ພຽງພໍບໍ່ເນາະເຈົ້າເນາະ? ເລື່ອງສະພາບໂຮງຮຽນແມ່ນຂາດເຂີນຫຼາຍຢ່າງ ຄືໂຕະຕັ່ງນີ້ແມ່ນຢາກເປ່ເພ ເພາະມັນໂຕະດົນແລ້ວນະ ມີແຕ່ທາງບ້ານມາສ້ອມໃຫ້ ສະມາຄົມເພິ່ນມາສ້ອມແຊມໃຫ້. ແຕ່ສຳລັບອັນນ່າ ອຸປະກອນການຮຽນກໍຂາດເຂີນ ແຕ່ລະປີຂ້າພະເຈົ້າຕ້ອງໄດ້ໄປຂໍລະດົມນຳແຫຼ່ງທຶນພໍ່ຄ້າຊາວຂາຍ ພິ່ນກໍຊ່ວຍ ໂດຍ ຊ່ວຍຜູ້ຫ້າຜູ້ສິບ. ອັນນ່າ ມີຈຸດໜຶ່ງທີ່ອາຈານເວົ້າວ່າ ອັນນ່າ ຫຍັງກ່ຽວກັບຊີວິດການເປັນຢູ່ຂອງຫຼານນ້ອຍນັກຮຽນ ເດັກນ້ອຍນັກຮຽນນະ ມັນຂາດເຂີນເອົາແທ້ວ່າແທ້ຫວາ ຫຼືວ່າຈັ່ງໃດ? ໂດຍ ສະພາບບ້ານກະຖາມວ່າທຸກຍາກບໍ່ ກະພໍຢູ່ພໍກິນ ແຕ່ຄວາມໝາຍຄື ບ້ານທີ່ຂ້າພະເຈົ້າໄປສອນ ເຂົາຈະສົນໃຈເລື່ອງວັດຫຼາຍກວ່າ. ຖ້າເປັນວັດນີ້ງາມ ປີນີ້ສ້າງຫໍກອງແລ້ວ ສ້າງເຮືອນຄົວແລ້ວ ສ້າງກຳແພງວັດແລ້ວ ແຕ່ໂຮງຮຽນເຂົາບໍ່ຄ່ອຍສົນໃຈ ກໍເລື່ອງວັດນີ້ 1,000 ບາດ 2,000 ບາດ ຂຽນໃສ່ກຳແພງ ຜູ້ທີ່ປະກອບສ່ວນຫຼາຍ ແຕ່ສຳລັບໂຮງຮຽນນີ້ບໍ່ມີເລີຍ. ເຈົ້າ ອັນນັ້ນກໍເປັນຄຳເຫັນຂອງທ່ານຜູ້ອຳນວຍການໂຮງຮຽນບ້ານເລົ່າງາມເນາະ ແຕ່ວ່າສິ່ງທີ່ເຮົາເວົ້າມານີ້ ກໍຢາກໃຫ້ເຫັນເຖິງຄວາມຕັ້ງໃຈຂອງນ້ອງໆນັກຮຽນຫັ້ນນະເຈົ້າ ໃນເຂດຊົນນະບົດ ວ່າເຂົາເຈົ້າບາກບັ່ນສ່ຳໃດເພື່ອອະນາຄົດອັນກ້າວໜ້າຂອງເຂົາເຈົ້າ ເຈົ້າ. ກໍແມ່ນລະບັນດາທ່ານ ແຕ່ວ່າຄັນຖ້າວ່າຊິເວົ້າໄປຫຼາຍ ວິຈານໄປຫຼາຍ ມັນກໍເປັນການແບບວ່າໄປຊ້ຳເຕີມ ແຕ່ວ່າໃຫ້ເບິ່ງຈັ່ງຊີ້ວ່າ ຄົນຢູ່ໃນຊົນນະບົດທີ່ວ່າເຂົາເຈົ້າເຫັນສະພາບຈັ່ງຊັ້ນ ມັນເປັນເລື່ອງປົກກະຕິ ແຕ່ວ່າຄົນຢູ່ໃນເມືອງ ຄົນຢູ່ໃນຕົວເມືອງທີ່ເຫັນສະພາບຈັ່ງຊັ້ນ ມັນກໍເປັນເລື່ອງທີ່ຫົດຫູ່ໃຈ. ແຕ່ວ່າຄຳຖາມກໍຄືວ່າ ບັນຫານັ້ນທີ່ເປັນບັນຫາຮາກເຫງົ້າ ມັນເປັນຍ້ອນຫຍັງ? ແລ້ວກໍມັນກໍມີຫຼາຍອັນທີ່ວ່າຈະມີການແກ້ໄຂຫັ້ນນະ ໃນຕໍ່ໜ້າ ຫຼືວ່າມັນຈະບໍ່ມີການແກ້ໄຂ ກໍຫຼາຍໆທ່ານກໍຄົງຈະຮູ້ແລ້ວ. ບັດນີ້ມາເວົ້າເລື່ອງຂ່າວທີ່ວ່າພວກເຮົາໄດ້ນຳສະເໜີໄປ ຫຼາຍໆທ່ານທີ່ຢາກຈະຕິດຕາມຂ່າວເຕັມໆກ່ຽວກັບເລື່ອງການສຶກສາ ກໍຕິດຕາມຢູ່ໃນເວັບໄຊຂອງພວກເຮົາໄດ້ເລີຍ. ເຈົ້າ ນອກຈາກນີ້ເນາະ ຖ້າຫາກວ່າທ່ານຟັງລາຍການເມືອງລາວໃນອາທິດນີ້ແລ້ວ ຢາກຟັງຕໍ່ ກໍສາມາດຕິດຕາມຮັບຟັງໄດ້ທີ່ Apple YouTube Podcast ແລະກໍ Spotify ໄດ້ທຸກເວລາ ແລະທ່ານຍັງສາມາດຮັບຊົມວິດີໂອໄດ້ທາງ Facebook ແລະ YouTube. ຟັງແລ້ວຊົມແລ້ວກໍຊ່ວຍກົດຕິດຕາມ ກົດໄລ ກົດແຊໃຫ້ແດ່ເນາະ. ສຳລັບ EP ນີ້ພວກເຮົາລາໄປກ່ອນ. ສະບາຍດີ. ສະບາຍດີ.